ເປື້ອນນະ ເບິ່ງແລ້ວມັນບໍ່ງາມ ມັນມີຕຳໜິຫັ້ນເດ້. ແຕ່ພໍເປື້ອນຫຼາຍເຂົ້າຫຼາຍເຂົ້າກໍ ໂອ້ ບໍ່ຮູ້ໝ່ອງຊິເອົາແລ້ວເດີບາດນີ້ ເອົາຖິ້ມເທົ່ານັ້ນແຫຼະບາດນີ້. ເປື້ອນໜ້ອຍກໍໄປສູ່ໃຫຍ່ຫັ້ນນະ ອາບັດໜ້ອຍກໍ ມັນກໍຕ້ອງໜ້ອຍໆຫັ້ນລະ ທຳອິດກໍໄດ້. ເປັນຫຍັງມັນຈັ່ງຕ້ອງອາບັດ? ເປັນຫຍັງເຂົາຈຶ່ງເປື້ອນ? ເພາະວ່າເຂົາບໍ່ໄດ້ສຳລວມລະວັງ. ນີ້ເຮົາຍ່າງໄປນີ້ ນີ້ຝົນຕົກ ຖ້າເຮົາບໍ່ສຳລວມ ເຮົາບໍ່ລະວັງນີ້ ມັນຊິເປື້ອນເດ້ຜ້ານີ້. ມັນຈະເກີບເຮົາຄິດຂຶ້ນມາໃສ່ເນາະ. ແຕ່ຖ້າເພິ່ນສະຫຼາດ ເພິ່ນກໍບໍ່ໃຫ້ມັນຄິດ ມັນມີວິທີຢູ່. ກະມີສະຕິ ຄ່ອຍຊິຍົກຊ້າຍຍ້າຍຂວາ ຄູ່ເຢດ ຢຽດ ກົ້ມເງີຍຫັ້ນນະ. ຊິງວກຊ້າຍ ຊິແດຂວາ ພະພຸດທະເຈົ້າເພິ່ນເວົ້າຄັກເດ້. ມີສະຕິຢູ່ ບໍ່ເມື່ອຢູ່ຫັ້ນນະ ມັນຊິບໍ່ຜິດພາດເລີຍ ມັນກໍບໍ່ເປື້ອນ. ທີ່ເຮົາຕ້ອງອາບັດກໍຄືເຮົາບໍ່ສຳລວມ ບໍ່ມີສະຕິຫັ້ນເດ້. ບາງເທື່ອເຮົາກໍບໍ່ຮູ້ເດ້ ເຮົາບໍ່ຮູ້ນີ້ກໍຕ້ອງຄືກັນ. ບາງເທື່ອຮູ້ແລ້ວກໍຝືນທຳ ບາງເທື່ອກໍໄປຝືນໄປທຳໃນສິ່ງທີ່ບໍ່ຄວນຫັ້ນນະ ເຮົາຄິດວ່າຄວນຫັ້ນແຫຼະ ຫັ້ນແຫຼະ ເພິ່ນເອີ້ນວ່າຄວນໃນສິ່ງທີ່ບໍ່ຄວນ ຫັ້ນນະ. ອັນໜຶ່ງກໍບໍ່ຄວນໃນສິ່ງທີ່ຄວນອີກເດ້ບັດນີ້ ຫັ້ນນະ. ເຮົາກໍອາດຊິທຳຜິດໄປ ດ້ວຍຄວາມປະໝາດແດ່ ແລ້ວກໍເລີຍໄດ້ທຳຜິດ. ແຕ່ວ່າຜິດກະ ມັນກະມີທາງອອກຫັ້ນນະ. ພຸດທະເຈົ້າມີເງື່ອນໄຂໃຫ້ ຄືມີທາງອອກ. ຖ້ານ້ອຍໆ ກະສະແດງອາບັດໄປ ແລ້ວກະແລ້ວ. ຖ້າໃຫຍ່ຂຶ້ນມາ ຈົນມາເຖິງສັງຄາທິເສດ ກໍຕ້ອງໄດ້ຢູ່ປະລິວາດ. ແຕ່ໃນລະດັບໜຶ່ງກໍຕ້ອງໄດ້ລະງັບອະທິກອນ ໃຊ້ສົງມາໄຕ່ສວນ ມາລະງັບ. ແຕ່ວ່າໜັກອີ່ຫຼີບາດນີ້ ຈົນໄປຮອດປາລາຊິກ ຄືຂາດຈາກຄວາມເປັນພະ ກະຕ້ອງໄດ້ປະຫານແລ້ວບາດນີ້ ຕາຍວ່າຊັ້ນເຖາະໄປ. ຫັ້ນແຫຼະ ຄືກັນກັບໂທດທາງນອກ ໂທດທາງນອກກໍໂລກໜັກ ມະເຮັງຂັ້ນສຸດທ້າຍຕາຍ. ຖ້າເຮົາຕາຍໃນທີ່ນີ້ກໍໝາຍເຖິງຂາດຈາກຄວາມເປັນພະ. ແຕ່ວ່າສັງຄາທິເສດຍັງບໍ່ຂາດຈາກຄວາມເປັນພະ. ແຕ່ເວົ້າຈັ່ງຊີ້ກໍບໍ່ໝາຍວ່າພວກເຮົາຕ້ອງອາບັດເດ້ ເຮົາມາເຂົ້າປະລິວາດນີ້. ໂອ້ ຍາຄູຕ້ອງອາບັດບໍ່? ບາງອົງບໍ່ໄດ້ຕ້ອງ ແຕ່ວ່າເພິ່ນຢາກມາ ເປັນການລົດມານະລະທິດຖິ. ລົດມານະລະທິດຖິ ເພາະມານະຂອງເຮົານີ້ມັນບໍ່ແມ່ນງ່າຍເດ້ ເຮົາຊິໄປກາບໃຜໄດ້ງ່າຍໆ. ບາງເທື່ອລູກກຳນີ້ອາດຊິພັນສາຫຼາຍກວ່າອາຈານກຳ ເພາະລູກອາຈານກຳຫາກໍບວດເດ້ ແຕ່ວ່າລູກກຳພັດ 10 ກວ່າພັນສາແລ້ວກໍມີ ແຕ່ກໍກາບໄດ້. ຄືພະວິໄນເພິ່ນມີເງື່ອນໄຂໃຫ້ຫັ້ນນະ ແປວ່າບໍ່ເປັນບາບຫັ້ນນະ ໃຫ້ເຮົານະລົດມານະລະທິດຖິ. ນີ້ແຫຼະເພິ່ນວ່າຈິດໃຈແຂງກະດ້າງ ບໍ່ມີຮູ້ຫ້ອມທຳ. ຄືເຮົາລົດຈາກໃຈເຮົາພໍໃຈທຳຫັ້ນນະ. ນີ້ ແຕ່ວ່າຖ້າຢູ່ປົກກະຕິນີ້ ບໍ່ເຂົ້າກຳນີ້ ກາບບໍ່ໄດ້ເດ້. ນີ້ຄູບາຊຸມນີ້ ພະອາຈານເຊື່ອແນວພັນສາເພິ່ນຫຼາຍກວ່າພະຊຸມນີ້ ເພິ່ນຫັດແຕ່ບວດຫວ່າງເຂົ້າພັນສານີ້. ນັ້ນນະ ອັນນີ້ອັນໜຶ່ງເປັນການລົດມານະລະທິດຖິ. ແລະ ອັນປະການຕໍ່ມາ ກໍມາເພື່ອໄດ້ປະພຶດປະຕິບັດນຳພໍ່ແມ່ຄູບາອາຈານ ມີກັນລະຍານະມິດນະ ໄດ້ປະພຶດທຳ ເຫັນບໍ່? ເຮົາຢູ່ວັດ ລາງເທື່ອກໍອົງດຽວຈັ່ງຊີ້ນະ ຈິດໃຈກໍເສົ້າໝອງ. ກໍເລີຍ ບາງເທື່ອກໍມີວຽກຫຼາຍ. ໂອ້ ເຮົາໄປໄດ້ພັກຜ່ອນຈິດໃຈ ໄດ້ຕໍ່ຍອດ ການປະພຶດປະຕິບັດ ນີ້ກໍເປັນປະໂຫຍດນີ້ ທີ່ເຮົາມາ. ອັນນີ້ສຳລັບປະລິວາດ ສຳລັບພິກຂຸ. ແຕ່ວ່າເວົ້າຕາມຕົວໜັງສືບັດແຮ່ງຫຼາຍບາດນີ້ນະ. ອີກປະເພດສອງ ປະລິວາດສຳລັບໂຍມເດ້ບາດນີ້. ໂຍມກໍມີປະລິວາດຄືກັນເດ້. ເພິ່ນວ່າ ຕິດທິຍະປະລິວາດ ປະລິວາດສຳລັບອັນຍະເດຍລະຖີ ຄືພວກຕ່າງສາສະໜາ ເຂົາເຈົ້າຊິມານັບຖືພຸດທະສາສະໜານີ້ ເຂົາເຈົ້າຕ້ອງມາບວດ ບວດນາກ ຄືເປັນພວກເຮົາຈັ່ງຊີ້ນະ ຢ່າງໜ້ອຍ 4 ເດືອນ. ຄືຢູ່ນຳພະອາຈານນີ້ ກ່ອນຊິໄດ້ບວດນີ້ດົນ ຕ້ອງມາບວດຂາວຊະກ່ອນ ດົນຈັ່ງໄດ້ບວດນະ. ແຕ່ວ່າເຮົາບວດມີກຳນົດກົດເກນ ເຮົາມີເວລາຈຳກັດ ກະບໍ່ເປັນບັນຫາ. ແຕ່ວ່າຖ້າເຮົາຊິບວດຢູ່ໄປເລີຍນີ້ ບໍ່ໄດ້ບວດງ່າຍເລີຍ ເພາະພະອາຈານຕ້ອງເຮັດຕາມທຳວິໄນ ເພື່ອຊິກັ່ນກອງຂັດເກົາ ຝຶກກ່ອນເດ້ ຈັ່ງບວດ. ແຕ່ອັນເພິ່ນມາແບບເວລາຈຳກັດ ເຮົາກະບໍ່ເປັນຫຍັງ ເຮົາກະບວດໄດ້ ໃນພັນສານອກພັນສາ ຄືບວດໄດ້ ບໍ່ຜິດ. ອັນນີ້ສອງຢ່າງ. ຖ້າຊິເວົ້າຕາມຕົວໜັງສືພັດມີສີ່ພຸ້ນເທື່ອໄດ໋ບາດນີ້ ປະລິວາດ ອະປະຕິສັນນະປະລິວາດ ປະຕິສັນນະປະລິວາດ ອະປະຕິສັນນະປະລິວາດ ສຸດທັນຕະປະລິວາດ ສະໂມທານປະລິວາດ ມີຫຼາຍຢ່າງ. ປະລິວາດສຳລັບຜູ້ຕ້ອງອາບັດ ຫຼືຜິດສິນນີ້ແຫຼະ ສັງຄາທິເສດ ແລ້ວກໍປົກປິດໄວ້. ປົກປິດໄວ້ໃນທີ່ນີ້ ຄືເຮົາບໍ່ໄດ້ສະແດງອາບັດ ຄືເຮົາບໍ່ໄດ້ບອກຕໍ່ພະພິກສຸອົງອື່ນ. ບາງເທື່ອເຮົາອາດຊິຢູ່ຜູ້ດຽວ ຢູ່ຜູ້ດຽວກໍຕ້ອງໄດ້ເດ້ ແຮ່ງງ່າຍໆເລີຍ. ແຕ່ກໍປະລິວາດສຳລັບຜູ້ທີ່ບໍ່ໄດ້ປົກປິດ ບໍ່ໄດ້ປົກປິດໃນທີ່ນີ້ ຄືຕ້ອງໄດ້ບອກໝູ່ເລີຍຫັ້ນນະ. ບອກກະເພິ່ນນິຍົມແບບປົງອາບັດ ຄືສະເພາະຕາຫັ້ນແຫຼະ. ແຕ່ວ່າບໍ່ໄດ້ໄປປົງນຳພະພຸດທະຮູບໄດ້ເດ້ ປົງນຳພະຕໍ່ພະດ້ວຍກັນ. ແຕ່ເພິ່ນເວົ້າເປັນພາສາບາລີ, ແຕ່ຄັນເຮົາຊິເວົ້າເປັນພາສາບ້ານເຮົາກໍໄດ້ ແປອອກມາກໍຄືພະອາຈານວ່ານະ. ຖ້າເຮົາເວົ້າເປັນພາສາບ້ານເຮົາ ມັນຊິເຂົ້າເຖິງກວ່າ ຊິເຂົ້າໃຈອີກເດ້. ແຕ່ເຮົາກໍອີງຈາກພາສາບາລີ ທີ່ແປອອກມາເປັນຈັ່ງຊີ້ນະ ວ່າ ໂອ້ຍ ຄຸມຜ້າສະຫວຽງບ່າ ແລ້ວໄປຫາພະຮູບໃດຮູບໜຶ່ງ ຢູ່ນຳກັນ. ຖ້າເພິ່ນໃຫຍ່ກວ່າເຮົາ ເຮົາກໍກາບເພິ່ນ, ຖ້າເພິ່ນນ້ອຍກວ່າເຮົາກໍຍົກມືໃສ່ກັນ. ໂອ້ ຂ້າແຕ່ທ່ານຜູ້ຈະເລີນ ແຕ່ວ່າຂ້ານ້ອຍນີ້ຕ້ອງອາບັດເດ້ ຂ້ານ້ອຍບອກໄວ້. ຕ້ອງອາບັດຫຍັງແຫຼະ? ເຂົາຊິຖາມວັດຖຸ. ໂອ້ ສັງຄາທິເສດເວີຍ ຂໍ້ໃດ? ເອົາ ເຮົາກໍລະບຸເລີຍ. ໂອເຄ ບອກໄວ້ຊັດເຈນແລ້ວ ຊາບແລ້ວ. ແລ້ວກະເຮົາກໍມາຢູ່ປະລິວາດ ມາຢູ່ມະນັດຕະເລີຍ ຫົກລາຕີ, ກໍຖືວ່າຈົບ ເປັນຜູ້ບໍລິສຸດໄດ້ເດ້. ແຕ່ວ່າຖ້າເຮົາບໍ່ໄດ້ບອກໄປ ຖ້າເວົ້າຕາມຕົວໜັງສືນະ ປົກປິດໄວ້ 3 ປີກໍເຂົ້າ 3 ປີ. ຖ້າເວົ້າຕາມຕົວໜັງສື ແຕ່ໄອ້ປະຕິສັນນະປະລິວາດ ພິກສຸຜູ້ຕ້ອງຄຸກະບັດແລ້ວປົກປິດໄວ້. ສຸດທັນຕະປະລິວາດກໍຕ້ອງອາບັດແລ້ວກໍປົກປິດໄວ້. ແຕ່ວ່າມີສ່ວນເທົ່າກັນ ແລະກໍບໍ່ເທົ່າກັນ. ສະໂມທານປະລິວາດກໍປົກປິດໄວ້ ຕ້ອງແລ້ວປົກປິດໄວ້. ອັນນີ້ຄືຕ່າງກັນ ໂຕນີ້ ຕ່າງອາບັດທີ່ປົກປິດ ຕ່າງອາບັດທີ່ຕ້ອງ ມີສ່ວນຕ່າງກັນ ຕ່າງວັດຖຸວ່າຊັ້ນລະໄປ. ແລ້ວເຮົາກໍເລີຍມາເຂົ້າແບບຊີ້ ກໍຊິເຂົ້າແບບຊີ້ຫັ້ນ ຖ້າແຍກອອກເນາະ ແຍກອອກຂອງປະລິວາດທັງສີ່ຫັ້ນກະ ມັນກະມີແຕ່ປົກປິດ ແລ້ວກັບເປີດເຜີຍ ກະແຄ່ນັ້ນ. ເປີດເຜີຍກະມີແຕ່ອະປະຕິສັນນະປະລິວາດ ແຕ່ວ່າບໍ່ນິຍົມເຂົ້າກັນແຫຼະຊຸມື້ນີ້. ເພາະຫຍັງ? ເພາະວ່າສ່ວນຫຼາຍແລ້ວເຮົາບໍ່ກ້າ ພະເຮົານະ ບໍ່ກ້າບອກຄວາມຈິງຫັ້ນນະ. ດີບໍ່ດີຕົວະອີກ ພະກໍຕົວະເປັນເດ້ ຫັ້ນນະ. ຊຸມື້ນີ້ຕົວະເປັນ ຄັນບໍ່ໄດ້ຫຼັກຖານອີ່ຫຼີກໍຖຽງຈົນຄໍເປັນຜຶ້ງເລີຍ. ໃຜວ່າ ເພິ່ນວ່ານະ. ບໍ່ຄືແຕ່ກ່ອນ ແຕ່ກ່ອນມັນມີພະອະລິຍະເຈົ້າຢູ່ ເພິ່ນຮູ້ ເຮົາເຮັດຫຍັງກິນຫຍັງເພິ່ນຮູ້. ຊຸມື້ນີ້ບໍ່ໄດ໋ ຍາພໍ່ຍາຕາຕົວະຊ້ຳ ນັ້ນແຫຼະ. ຄືສະໄໝໜຶ່ງເນາະ ສະໄໝທີ່ພະຢູ່ປ່າ ພະໄປຢູ່ປ່າຊ້າ ຢູ່ຜີປ່າຊ້າແຫຼະ ແມ່ອອກພັດລູກຕາຍ ກໍອອກ ກໍເອົາເຂົ້າໄປສົ່ງໃຫ້ຄົນໃຊ້ເດ້ ລາງເທື່ອກໍໄປເອງ ໃຫ້ຄົນໃຊ້ເອົາແຕ່ງພາເຂົ້າໄປໄວ້ຜີປ່າຊ້າຫັ້ນເດ້. ແຕ່ງໄວ້ຄູ່ມື້ແຫຼະ ຄິດຮອດລູກຮ້ອງໄຫ້ເດ້. ເຂົາພັດບໍ່ໄດ້ຖືພະພຸດທະສາສະໜາ. ວັນໜຶ່ງບັດ ພວກຍາຄູ ຍາພໍ່ ໄປເຫັນ ປ້າ ອາຫານ ມັນຄືເຫັນພວກໝາກໍກິນ ກາກໍກິນ. ໂອ້ຍ ມັນກໍຊິກິນໄດ້ຕິ ຄັນເຮົາຊິກິນກໍໄດ້ຫັ້ນນະ ມັນຄິດເອົາເອງນະ. ກໍພາກັນກິນແລ້ວ ໄປຍໍມາແລ້ວ ເຂົາແຕ່ງອາຫານບັກຄັກໆ ກິນ ສັນແລ້ວກໍບໍ່ໄປຮອດບິນບາດ ແລ້ວມັນມີຄົບເບິດແລ້ວ ເຂົ້າກໍມີ ອາຫານກໍມີ ນ້ຳກໍມີເວີຍ. ມື້ເຊົ້າມາຄົນຈ່າຍໄມ້ ມື້ໃໝ່ ບາດໂທ້ ນາຍທ່ານເພິ່ນຄືຊິມັກຂະໜາດອາຫານຊະນິດນີ້ ກ້ຽງເລີຍວ່າຊັ້ນເດ້. ໂອ້ ມາມື້ໃດກໍກ້ຽງ ກ້ຽງຢູ່ເດ້ ຍາຄູເຮັດວຽກເນາະ. ມາເວົ້າກັນ ບາດໂທ້ ບັກຂີ້ເມົາມັນພັດບໍ່ເຊື່ອຊະເດ້ນີ້. ມາ ກູບໍ່ເຊື່ອດອກວ່າຜີຊິມີຈິງ ຊິມາກິນຫັ້ນນະ. ມັນໄປຈອບເບິ່ງບາດ ມີແຕ່ຜີຫົວໂລ້ນກິນບາດ ເຂັດບາດ. ໂວ້ຍ ກູວ່າແລ້ວວ່າຊັ້ນ ບໍ່ແມ່ນຜີພໍ່ຜີແມ່ມາກິນດອກວ່າຊັ້ນ ມີແຕ່ຍາຄູທັງນັ້ນເລີຍກິນຫະ. ແລ້ວເລື່ອງກໍເລີຍໄປໃຫຍ່ເລີຍ ໄດ້ຟ້ອງ ເວົ້າກັນໄປເຖິງພະພຸດທະເຈົ້າ. ພະເຈົ້າກໍລຽກປະຊຸມສົງ. ນີ້ຄືພະວິໄນນີ້ ເພິ່ນຊິບັນຍັດນຳຫຼັງເຫດການທີ່ມັນເກີດຂຶ້ນ ຄືກັນກັບໝໍ. ໝໍນີ້ມັນມີແລ້ວໄດ໋ຢານະ ແຕ່ຫາກບໍ່ໃຫ້ກ່ອນ ຈົນຈົວປ່ວຍພຸ້ນແຫຼະ ປ່ວຍຂຶ້ນມາໝໍຈັ່ງເອົາຢາໃຫ້. ເປັນຫຍັງຄືບໍ່ໃຫ້ກິນກ່ອນລະບໍ່ໄດ້ ຕາຍ ຄົນປ່ວຍມັນຊິຕາຍ. ພະພຸດທະເຈົ້າກໍຄືກັນ. ບັນຍັດນີ້ຄືຕ້ອງບັນຍັດນຳຫຼັງສິ່ງທີ່ມັນເກີດຂຶ້ນ ເພາະມັນເກີດຂຶ້ນແລ້ວບັນຍັດມັນຊິຈຳເລີຍໂລດນະ. ເພິ່ນຮູ້ແລ້ວ ເພິ່ນກໍເອີ້ນນາຄູມາ ເປັນຈັ່ງໃດ ເລື່ອງມັນເປັນຈັ່ງໃດ? ແລ້ວກໍສະເໜີຂຶ້ນວ່າ ຍາຄູຊຸມນີ້ໄປຂະໂມຍກິນຂອງທີ່ເຂົາເອົາໄປໃຫ້ພໍ່ໃຫ້ແມ່ເຂົາຕາຍ. ເພິ່ນກໍຖາມ ແມ່ນບໍ່ຍາພໍ່? ໂດຍ ຂະນ້ອຍຍາພໍ່ລາວກໍເວົ້າ ຈຸນ້ອຍກໍແມ່ນ ຍອມຮັບເບິດເລີຍ ບາດກິນເບິດທຸກຄົນແຫຼະ. ຄັນແມ່ນຄືຊຸມື້ນີ້ ບໍ່ ໃຜເວົ້າ ວ່າຊິປະຕິເສດໄດ້ເນາະ ແມ່ນບໍ່? ໃຜກິນບໍ່ ຂະນ້ອຍກໍບໍ່ໄດ້ກິນ ວ່າແຕ່ວ່ານັ້ນ. ໃນທີ່ສຸດກະ ພະພຸດທະເຈົ້າວ່າ ຈາກນີ້ເປັນຕົ້ນໄປ ຖ້າຜູ້ໃດ ສັນພັດຕາຫານທີ່ເຂົາບໍ່ໄດ້ປະເຄນຫັ້ນ ຕ້ອງອາບັດ. ເອົາຕິ ທຸກຄຳກືນເລີຍ ຕ້ອງອາບັດ. ແຕ່ບາດນີ້ ເພິ່ນຈັ່ງໄດ້ໃຫ້ເຄນ ແຕ່ກີ້ບໍ່ໄດ້ເຄນດອກຫັ້ນນະ. ປະເຄນນະຄືຍົກໃຫ້ຫັ້ນນະ ຍົກ ຄັນແນວນ້ອຍຫັ້ນນະ ແນວມັນນ້ອຍຫັ້ນນະ ເຮົາຍົກໄດ້ກໍຍົກໃຫ້ເພິ່ນ. ບາງບ່ອນເພິ່ນເອົາອີກໃຊ້ ບາດນີ້ເຄັ່ງອີກແລ້ວບາດນີ້. ໂອ້ ຍົກສູງຈົນແມວລອດໄດ້ ຫ້ວຍ ແມວມັນ ຍົກສູງຍົກຕ່ຳ. ບາງເທື່ອເຄນໃສ່ຫຼາຍເດ້ ໃຜຊິຍົກໄດ້ເນາະ ແມ່ນແຕ່ວ່າຫັ້ນນະ. ແລ້ວແຕ່ວ່າເຮົາຊິ ສິ່ງທີ່ເຮົາຈັບຕ້ອງ ອັນຍົກໄດ້ ເຮົາກໍຍົກໃຫ້ເພິ່ນ. ເພິ່ນຈັບເອົານຳເຮົາ ແລ້ວກະ ກໍບໍ່ເປັນຫຍັງ ຄັນຈັບແລ້ວນະ ແຕ່ວ່າເພິ່ນລັບ. ບາງບ່ອນເພິ່ນກະໃຊ້ຜ້າວາງໄວ້ແລ້ວກໍຈັບຫັ້ນນະ. ຈິງໆແລ້ວ ເພິ່ນກະຄິດໄວ້ດີຫັ້ນແຫຼະ ຄືບໍ່ຢາກໃຫ້ອັນເຮົານີ້ເບິ່ງບໍ່ງາມຫັ້ນນະ ລັກສະນະນີ້ຫັ້ນນະ ທີ່ວ່າຈັບຕໍ່ກັນເລີຍຫັ້ນນະ ເຂົາເຈົ້າວ່າເພິ່ນໄດ້ໃຊ້ຜ້າວາງ. ອັນສົມມຸດວ່າຈັບຕໍ່ກັນເລີຍກໍໄດ້ ໃນກໍລະນີທີ່ວ່າມັນກໍບໍ່ໄດ້ໃກ້ກັນ. ບາງເທື່ອເອົານ້ອຍໆໃຫ້ໄດ້ສະບາຍ ກໍຊິຈັບຕໍ່ກັນ ມັນກໍຊິຊູນກັນຫັ້ນນະ ຈັ່ງຊີ້ຫັ້ນນະ. ສົມມຸດເອົາສິ່ງນ້ອຍໆເນາະ ເອົາເຂັມໃຫ້ໄດ້ ຊິຈັບຕໍ່ກັນ ມັນກໍຊິຊູນກັນຕົວະ. ເພິ່ນຈຶ່ງນິຍົມເອົາຜ້າວາງໄວ້ ແລ້ວໃຫ້ເພິ່ນວາງໃຫ້ ເຮົາກໍຈັບຜ້າຈັ່ງຊີ້ເດ້. ແຕ່ວ່າຖ້າວ່າແນວມັນບໍ່ໄດ້ຊູນກັນ ກໍບໍ່ເປັນຫຍັງດອກ. ອັນນີ້ນະ ບາງບ່ອນເຄັ່ງແຮງຫັ້ນນະ ອາດຈະເຄັ່ງແຮງກໍຈົນເຖິງຂັ້ນວ່າ ໂອ້ຍ ຫຼຽວເບິ່ງແລ້ວກໍບໍ່ງາມ. ນີ້ ຖ້າຫາກວ່າລັບທີ່ເຂົາບໍ່ໄດ້ປະເຄນ ເພິ່ນປັບອາບັດ ເພິ່ນບັນຍັດໄວ້ເລີຍ. ຄັນແມ່ນເພິ່ນບໍ່ບັນຍັດນະ ພໍແຮງແລ້ວຊິໄປຫາຈັບກິນຂະໜົມນຳຮ້ານເຂົາ ໄປຂູ່ທີ່ນັ້ນນະ. ແຕ່ເພິ່ນບັນຍັດໄວ້ເດ້ ເພິ່ນຈັ່ງໃຫ້ເຄນຫັ້ນນະ ປະເຄນ. ມັນພັດບໍ່ຈົບແຄ່ນັ້ນເດ້ບາດນີ້ ຍັງພໍວ່າເສຍດາຍນະ. ອັນເຂົາໄປປະໄວ້ຈັ່ງຊັ້ນຫັ້ນນະ ເສຍດາຍຂອງ ພໍ່ແມ່ເຂົາຊິໄດ້ຢູ່ບໍ່ ເພິ່ນວ່າ. ນີ້ເຫັນບໍ່ ທີ່ເຂົາໄປປະໄວ້ໃນວິປັດສະ ອັນພໍ່ແມ່ຜູ້ຕາຍຊິໄດ້ຢູ່ບໍ່ ວ່າຊັ້ນເດ້. ຍາພໍ່ລາວກໍຖາມຂຶ້ນເດ້ບາດ. ພຸດທະເຈົ້າເພິ່ນກໍເລີຍເທດເລີຍ. ອະຍັນຈະໂຂ ທັກຂິນາ ທິນນາ ສັງຄຳມິ ສຸປະຕິດຖິຕາ ອະທິຄາຣັດຕັງ ຫິຕາຍັດສະ. ໄອ້ສ່ວນນັ້ນນະ ຄືຍາດຂອງຜູ້ຕາຍນະບໍ່ໄດ້. ສ່ວນທີ່ຍາດຊິໄດ້ ກໍຄືພາກສ່ວນທີ່ມາຖວາຍໃຫ້ສົງ ສັງຄຳມິ ສຸປະຕິດຖິຕາ ຄືຕາສົງປະທັບໄວ້ແລ້ວ ຖວາຍໃຫ້ສົງ ແລ້ວເຮົາຈັ່ງອຸທິດສ່ວນບຸນໄປໃຫ້ ຍາດຂອງເຮົາຈັ່ງຊິໄດ້ ຖ້າເຂົາຢູ່ໃນຖານະທີ່ຊິໄດ້ຮັບ. ຄືຈາກຫັ້ນມາກໍຕ້ອງໄດ້ປະເຄນ ນັ້ນນະ. ແຕ່ວ່າໃນຍຸກຫຼັງ ພະເຮົາບໍ່ຄ່ອຍຊື່ຕົງຕໍ່ພະທຳວິໄນ ແລະກະເປັນຄົນເວົ້າເທັດຂີ້ຕົວະ ບໍ່ກ້າເວົ້າຄວາມຈິງຫັ້ນນະ ກໍເລີຍບໍ່ກ້າບອກວ່າເຮົາຜິດອີ່ຫຍັງຫັ້ນນະ ມີແຕ່ເຂົ້າກຳ ເຂົ້າກຳ ແລ້ວກໍເລີຍນິຍົມເຂົ້າ ເພິ່ນກໍເລີຍມານິຍົມເຂົ້າແບບຊີ້ ແບບສຸດທັນຕະປະລິວາດ ຈົນກວ່າຈະບໍລິສຸດ. ແນວຂໍກະ ອະຫັງ ພັນເຕ ສຳພະຫູລາ ສັງຄາທິສິດສາ ອະປັດຕິໂຍ ອະປັດສິງ ອະປັດຕິປະລິຍັນຕັງ ເອກະຈັງ ຊານາມິ ເອກະຈັງ ນະ ຊານາມິ ຣັດຕິປະລິຍັນຕັງ ເອກະຈັງ ຊານາມິ ເອກະຈັງ ນະ ຊານາມິ. ຄວາມໝາຍກໍຄື ຂ້າແຕ່ທ່ານຜູ້ຈະເລີນ ພວກຂ້ານ້ອຍຕ້ອງອາບັດສັງຄາທິເສດ ພວກຂ້ານ້ອຍຂໍປະລິວາດກັບສົງ ສົງໃຫ້ປະລິວາດແກ່ພວກຂ້ານ້ອຍ ຈົນກວ່າຈະບໍລິສຸດ. ພວກຂ້ານ້ອຍປະພຶດປະລິວາດຈົນກວ່າຈະບໍລິສຸດ. ອະປັດຕິປະລິຍັນຕັງ ເອກະຈັງ ຊານາມິ ເອກະຈັງ ນະ ຊານາມິ ຣັດຕິປະລິຍັນຕັງ ຄືທີ່ສຸດແຫ່ງອາບັດບາງຢ່າງຂ້ານ້ອຍຮູ້ ທີ່ສຸດແຫ່ງລາຕີບາງຢ່າງຂ້ານ້ອຍລະລຶກໄດ້ ບາງຢ່າງກໍລະລຶກບໍ່ໄດ້. ຊານາມິ ແປວ່າຊາບ ນະ ຊານາມິ ບໍ່ຊາບ ຊາບ ບໍ່ຊາບ ຈັ່ງຊີ້ນະ. ບາງຢ່າງລະລຶກໄດ້ ບາງຢ່າງລະລຶກບໍ່ໄດ້ ທີ່ເຮົາບອກ ເຮົາກໍເລີຍເຂົ້າແບບຊີ້ບາດນີ້ນະ ໃສ່ສົງ ແລະສຸດທ້າຍ ຈົນຄົບກຳນົດທີ່ເພິ່ນກຳນົດໄວ້ ຖ້າເຮົາບໍ່ໄປຕ້ອງ ບໍ່ໄປທຳຜິດກົດທີ່ວ່າມັນຮ້າຍແຮງ ທີ່ວ່າມັນເປັນລັດທິເສດຫັ້ນ ສາມຢ່າງຂອງປະລິວາດ ສີ່ຢ່າງຂອງມະນັດ ເຫຼືອຫັ້ນກໍເປັນ 94 ຂໍ້ທັງເບິດຫັ້ນ ເປັນກົດຍ່ອຍທີ່ວ່າເຮັດໃຫ້ເຮົາເສົ້າໝອງ. ສົມມຸດວ່າເຮົາເຂົ້າແລ້ວ ເຮົາບໍ່ໄດ້ປະພຶດ ກໍຄືເຮົາອາບນ້ຳ ອາບນ້ຳບໍ່ໄດ້ຊຳລະ ມັນກໍເສົ້າໝອງຈິດໃຈ ເຫັນບໍ່ ເຂົາວ່າຊັ້ນ ຈັ່ງຊີ້ດອກ. ອັນນີ້ປະລິວາດ ອັນນີ້ເວົ້າໃຫ້ໂຍມຟັງ. ເພາະສະນັ້ນມັນເປັນປະໂຫຍດ ເຖິງແມ່ນວ່າມັນເປັນເລື່ອງຂອງພະກໍຈິງ ແຕ່ໂຍມໄດ້ໃຫ້ຄວາມອຸປະຖຳ ໄດ້ເປັນແຮງຜັກດັນ ໄດ້ມາປະຕິບັດເອງ ເປັນກັນລະຍານະມິດໃຫ້ກັນ ກໍແຮ່ງກໍເປັນບຸນບາດນີ້ ມັນເກື້ອກູນເຊິ່ງກັນແລະກັນ. ແຕ່ວ່າມັນເປັນກົດຂອງພະສົງໂດຍຕົງ ເຮົາມາປະຕິບັດຮ່ວມກໍບໍ່ເປັນຫຍັງ ເພາະວ່າເວລາເພິ່ນທຳສັງຄະກຳ ເພິ່ນກໍໄປທຳຢູ່ອີກໝ່ອງໜຶ່ງ ຈັ່ງຊີ້ນະ. ອັນນີ້ເວົ້າສູ່ໂຍມຟັງເນາະ ໂຍມບໍ່ເຄີຍໄດ້ເຫັນຫັ້ນນະ. ເພາະສະນັ້ນກໍອະນຸໂມທະນາເດີ ສຳລັບໂຍມທີ່ໄດ້ໃຫ້ຄວາມອຸປະຖຳ ເວລາການມາຂອງເຮົາຄັ້ງນີ້ນະ. ບໍ່ຮູ້ວ່າຊິຫຼາຍສ່ຳໃດແຫຼະ ຖ້າເຮົາມີບຸນ ເພິ່ນອາດຊິມາປະພຶດຫຼາຍກວ່ານີ້.